ທຸກຄົນ ຕອນນີ້ພວກເຮົາກຳລັງຮອດສະຖານີ BTS ເພີນຈິດແລ້ວເນາະ. ທີ່ໂຮງແຮມທີ່ພວກເຮົາຈະພັກແມ່ນໂຕນີ້ເລີຍ Four Point ເນາະ. ນີ້ ໃກ້ໆເລີຍ ຜູ້ຍ່າງລົງໄປຈາກ BTS ປຸບກໍແມ່ນໂຮງແຮມເລີຍທຸກຄົນ. ເປັນບາ Snowy Bar ເນາະ. ໂອເຄເລີຍແຫຼະ. ໂອເຄ ນີ້ທຸກຄົນ ຕອນນີ້ພວກເຮົາກໍຮອດຫ້ອງພວກເຮົາແລ້ວເນາະ ໂຮງແຮມ Four Point ເນາະ Four Point ຢູ່ຕິດກັບສະຖານີ BTS ເພີນຈິດເລີຍເນາະທຸກຄົນ. ມາ ດຽວເຮົາມາເບິ່ງຫ້ອງນ້ຳກັນກ່ອນ. ຫ້ອງນ້ຳເປັນຈັ່ງໃດ? ໂຫ ຫ້ອງນ້ຳກໍແຍກບ່ອນອາບກັບຫ້ອງສ້ວມ ຄັກຂະໜາດເລີຍ. ມີຊິງຊັງໃຫ້ ໄດເປົ່າຜົມ ອີ່ຫຍັງຕ່າງໆເນາະນະ. ນີ້ ກໍ ໂຕນີ້ເປັນແກ້ວແບບນັ້ນເນາະ ແຕ່ບໍ່ມີອ່າງອາບນ້ຳເນາະທຸກຄົນ. ໂຕນີ້ເປັນປະຕູປິດແບບໃດ? ອໍ ປະຕູປິດແບບເຄິ່ງ ເຄິ່ງໆ ນີ້ ປະຕູປິດແບບນີ້ເນາະ. ສ່ວນພາຍໃນຫ້ອງມີຕູ້ເສື້ອຜ້າ ໂອ້ ມີແວ່ນໃຫຍ່ໆໃຫ້ອີກ ແລ້ວມີຕູ້ເສື້ອຜ້າ ໂອ້ ມີໄຟສາຍໃຫ້ ເຄື່ອງນຸ່ງອັນນີ້ ມີໝອນເພີ່ມ ໝອນເສີມໃຫ້ອີກເນາະ. ໂອ້ ຕູ້ເສື້ອຜ້າມີສອງຝັ່ງພຸ້ນນະ ເຕັງພຸ້ນນະ. ອໍ ໂຕນີ້ເປີດບໍ່ໄດ້ ຮອດແຕ່ສ່ຳນີ້. ວ້າວ ທຸກຄົນເບິ່ງຊັ້ນ 29 ນະ ເຫັນວິວງາມໆເລີຍພຸ້ນນະ. ວ້າວ ເປັນຕຽງໃຫຍ່. ເຮີ້ຍ ຕອນນີ້ມັນກຳລັງແດດ ກໍເລີຍ ວ້າວ ມີໂຊຟາໃຫ້ອີກດ້ວຍ ນີ້. ວ້າວ ທຸກຄົນມາເບິ່ງວິວ ປ້າ ວິວເບື້ອງສູງໆ. ໂອ້ຍ ເຫັນລົດໄຟຟ້າອີກດ້ວຍ. ໂອ້ໂຫ ງາມຂະໜາດເລີຍເດ້. ງາມຄັກບໍ່? ເອີ ກາເຟວ່ະ. ເອີ ມີເຄື່ອງເຮັດກາເຟ ເປັນກາເຟແຄບຊູນນະຄັບ. ປ້າ ນີ້ ອັນນີ້ ອໍ ເຄື່ອງພວກນີ້ສຽບໃສ່ນີ້ເລີຍ. ມີທີວີໃຫ້ເນາະ ມີທີວີ ມີຫຍັງໃຫ້ພ້ອມ. ໂອເຄເລີຍແຫຼະ. ດຽວມາເບິ່ງອັນນີ້ ນີ້ຈະມີເບຍ ມີຫຍັງໃຫ້ພ້ອມນະທຸກຄົນເນຍ. ແອທຳງານ ທຳງານຄັບ. ອໍ ເຫັນພໍດີແຈ້ງໄປວ່າແອຫຼືໄຟທີ່ໄມ່ທຳງານ. ມີອັນນີ້ໃຫ້ພ້ອມ ຕ້ອງເສຍເງິນປະມານ 200 ບາດເນາະ. ອັນນີ້ຄອນດອມ ຕູ້ເຢັນ ງ່າຍໆ. ອໍ ໂອເຄເລີຍແຫຼະ. ແລ້ວກະໂຮງແຮມນີ້ນະທຸກຄົນ ມັນຈະມີອາຫານເຊົ້າແມ່ນຊັ້ນ 8 ມີສະລອຍນ້ຳ ແລະ ຟິດເນັດຢູ່ຊັ້ນ 9 ເນາະ ຊັ້ນ 9 ແຕ່ບ່ອນພັກເຮົາຢູ່ຊັ້ນ 29 ສູງສຸດເລີຍ. ຟິດເນັດຫັ້ນກັບຊາວນານະເປີດ 24 ຊົ່ວໂມງນະທຸກຄົນ ແຕ່ວ່າສະລອຍນ້ຳເປີດຮອດແຕ່ 9 ໂມງແລງເນາະ. ອາຫານເຊົ້າແມ່ນ 6 ໂມງເຊົ້າເຖິງ 10 ໂມງເຄິ່ງຕອນເຊົ້າເນາະ ຖ້າເປັນອາຫານເຊົ້າ. ດຽວບັດນີ້ເຮົາຈະພາໄປເບິ່ງສະລອຍນ້ຳອີ່ຫຍັງກັນເນາະ. ໂອ້ ມີໂຊຟານີ້ໃຫ້ນອນຫຼິ້ນນີ້ ໂຄດຄັກເລີຍ. ມັນຈະເປັນສະຫຼົວໆເນາະຫ້ອງນະ ເພາະວ່າບໍ່ມີໄຟຢູ່ເທິງເພດານ ມີແຕ່ໄຟຢູ່ຫົວບ່ອນນອນ. ແຕ່ມັກແຕ່ວ່າຕຽງອັນນີ້ແຫຼະ ຕຽງນອນນີ້ ສະແດງວ່າຫ້ອງນີ້ໜ້າຈະນອນໄດ້ສາມຄົນພຸ້ນເນາະ. ຄື 105 ໂດລານະທຸກຄົນ ພວກເຮົາຈອງໄດ້. ເຮົານອນຢູ່ນີ້ສອງຄືນເນາະ ກໍຖືກຢູ່ 210 ໂດລາ ມີອາຫານເຊົ້າພ້ອມ. ຖືວ່າໂອເຄ. ມີຮອດຖູເລັບອີກ ມີຮອດຖູເລັບ ມີແປງສີຟັນ ຄົບເລີຍບໍ່? ມີໂກນ ນ້ຳໂຮງແຮມນີ້ ບໍ່ໄດ້ຫ້ອງວິວແຕ່ນີ້ວ່າ ປ້າ ງາມເດ້ວິວນີ້. ວິວໂຕນີ້ງາມເວີຍ. ຄົນ ສະລອຍນ້ຳຢູ່ຊັ້ນ 9 ໂຄດງາມເລີຍນະ. ແຕ່ມັນບໍ່ສູງປານໃດເນາະ ບໍ່ເຫັນ ນ້ຳດີ. ຮະ ທຸກຄົນ ມີຫ້ອງຟິດເນັດພ້ອມ. ນີ້ທຸກຄົນ ບັນຍາກາດພາຍໃນໂຮງແຮມພວກເຮົາຕອນກາງຄືນເນາະ. ຫ້ອງຍັງບໍ່ໄດ້ເປີດໄຟຫົວຕຽງນະ ຕອນນີ້ມືດໆຢູ່. ນີ້ມັນກໍຈະເຫັນວິວ ເຫັນທາງໜ້າເຮົາແມ່ນເຊັນທຣັນຊິດລົມເນາະ ທາງໜ້ານີ້ແມ່ນເຊັນທຣັນຊິດລົມເດີ. ນີ້ທຸກຄົນ ອັນນີ້ມັນບ່ອນກິນອາຫານເຊົ້າເນາະ ຂອງໂຮງແຮມ. ໂອ້ ໂອ້ ມີນ້ຳໝາກໄມ້ເນາະ ອັນນີ້ເປັນນ້ຳຄືກັນເນາະ. ປ້າ ວິວງາມຂະໜາດເລີຍທຸກຄົນ. ມີກາເຟ. ໂອ້ໂຫ ນັ່ງເບິ່ງວິວໄດ້ເລີຍ. ໝາກໄມ້. ໂອ້ ທຸກຄົນ ອາຫານໂຄດຫຼາຍເລີຍ ໂຮງແຮມນີ້. ມີເຝີອີກ. ເປັນພວກຊຸບເນາະ. ໂອ້ ມີກະແລັມອີກ. ນີ້ເຕັ້ງມີຊີດນຳເຕັ້ງເດ້. ວ້າວ ຄືໂຮງແຮມຫວຽດນາມເລີຍເນາະ. ອາຫານຫຼາຍນະ. ອາຫານເຕັມເລີຍທຸກຄົນ ໂຮງແຮມນີ້. ມີພວກເຂົ້າຈີ່ ຂະໜົມປັງ ປ້າ ເຕັມເລີຍນະ. ຊີ້ນເໝັນໆຫວາ? ອໍ ແຊບ ຊີ້ນແຊບ. ໂອ້ ທຸກຄົນ ອາຫານເຊົ້າແມ່ນ 6 ໂມງເຖິງ 10 ໂມງເຄິ່ງນະ. ຫຼາຍຂະໜາດເລີຍ ມີຕິ່ມຊຳອີກ. ມີເຝີອີກ. ໂອ້ ສະແກຣມເບິ້ນເອັກ. ໂອ້ໂຫ ສຸດຍອດເລີຍ. ນີ້ທຸກຄົນ ອາຫານເຊົ້າຂອງພວກເຮົາເນາະ ສ່ວນຫຼາຍກໍເປັນຂະໜົມ ເປັນຊີດ ເປັນນົມເນາະ. ເບິ່ງວິວທຸກຄົນ ກິນອາຫານເຊົ້າໄປກໍຈະເຫັນວິວງາມໆໄປເລີຍ ເຫັນວິວລົດໄຟຟ້າ.